ການມີວິໄນໃນຕົວເອງເຮັດໃຫ້ເຮົາມີສະຕິ ແລ້ວກະເຮັດໃຫ້ເຮົາມີຄວາມຄິດທີ່ດີເນາະ. ບໍ່ວ່າອີ່ຫຍັງກໍຕາມ ທີ່ວ່າເຮົາຕັ້ງໃຈແລ້ວ ເຮົາກໍຕ້ອງເຮັດໃຫ້ມັນປະສົບຜົນສຳເລັດເນາະ. ບໍ່ວ່າຈະເປັນເລື່ອງນ້ອຍ ຫຼື ເລື່ອງໃຫຍ່ ຖ້າເຮົາຕັ້ງໝັ້ນໃນສິ່ງນັ້ນ ເຮົາກໍຊິໄດ້ດັ່ງຄວາມມຸ່ງມາດປາດຖະໜາເນາະ. ຄົນເຮົານີ້ກະບໍ່ຄືກັນເນາະ, ຫຼາຍຄົນກະຫຼາຍແງ່ຫຼາຍມຸມ. ຄືການອອກກຳລັງກາຍນີ້ແຫຼະ, ເຈົ້າໃຫ້ເວລາ ເຈົ້າກໍຕ້ອງເຮັດໃຫ້ມັນໄດ້ເນາະ. ອອກກຳລັງກາຍ ຕົບບານແລ້ວເຮົາກໍມາຢຽບຫຍ້າຢຽບຂີ້ດິນ ຕາກແດດ ແລ້ວກໍຍ່າງຂີ້ດິນໃຫ້ມັນໄດ້ຈັກສີ່ຫ້າຮອບ ເພື່ອໃຫ້ສຸຂະພາບກາຍສຸຂະພາບໃຈເຮົາແຂງແຮງ. ຮັກຕົວເອງຫຼາຍໆເນາະ. ຄົນທີ່ຮັກຕົວເອງຈະເຮັດໃຫ້ເຮົາມີຄວາມສຸກທັງກາຍ ແລະ ໃຈ. ຜູ້ໃດຢາກໄດ້ຫຍ້າກະທັກມາເດີ, ໄດ້ຫຍ້າໄທເປກະທັກມາເດີ, ເພາະວ່າງາມໆ. ຫຍ້ານີ້ປູກແລ້ວບໍ່ຖ້າໄດ້ຕັດເນາະ, ເພາະວ່າມັນບໍ່ຍາວເລີຍ, ມັນຊິເປັນແບບນີ້ເລີຍແຫຼະ, ງາມ. ແກ້ວມະນີເອົາອອກຂາຍລະ, ຂາຍເປັນກິໂລເນາະ, ລົມກັນໄດ້. ໂດຍ ກິໂລໜຶ່ງເອົາໄປຂະຫຍາຍພັນໄດ້ 2 ແມັດກາເລເນາະ. ໂອເຄ ຜູ້ໃດຢາກໄດ້ກະທັກມາຫາເບີແກ້ວມະນີເດີ. ແກ້ວມະນີໄປໃສລະ ແກ້ວມະນີ? ເບີຂາຍຫຍ້າແມ່ນເບີຫຍັງ ແກ້ວມະນີ ເວົ້າເບິ່ງດູ. ຜູ້ໃດຢາກໄດ້ຫຍ້ານະ 52554255. ທັກເບີນີ້ໄດ້ແມ່ນບໍ່? ໂດຍ ທັກເບີນີ້ໄດ້. ໂອ້ ແກ້ວມະນີອະນາໄມກ້ຽງສະອາດເລີຍ. ເບິ່ງເດີນີ້ ກໍອັນນ່າ ໜໍ່ໄມ້ບົງເນາະ ອັນນີ້ເນາະ. ໜໍ່ອອກ. ໂອ້ ໜໍ່ອອກ ໄປຕຳແຈ່ວກິນແຊບ. ຕັດຫານຕົ້ນໝາກມ່ວງອອກກໍເລີຍວ່າຮົກ. ຜູ້ຈ້າງກະໄດ້ເງິນໄປແລ້ວບໍ່ມາເຮັດໃຫ້ມັນແລ້ວເນາະ, ຄາລາຄາຊັງຢູ່. ໂອ້ ປ້າເກັບຢານາງລະ, ໜໍ່ໄມ້ເອົາມາຍັງບໍ່ເບິດເນາະປ້າເນາະ, ຍັງໄດ້ເຮັດຫຼາຍເມນູ. ມື້ນີ້ຊິເຮັດເອາະໜໍ່ກິນ. ຢານາງກະງາມແທ້ ງາມວ່າ. ເບິ່ງແມ່ນເບິ່ງມັນກິນ ກິນບໍ່ລອດ, ມາເອົາຊ່ອຍ ມາກິນຊ່ອຍເດ້ ແມ່ນບໍ່ປ້າ? ປ້ອນເຂົ້າແມ່ເຖົ້າກະແລ້ວລະ. ແລ້ວແລ້ວ. ແລ້ວເບິດແລ້ວ, ເຮົາເພິ່ນຮຽນໜໍ່ໄມ້ຫັ້ນເນາະ, ແລ້ວກະຊິຍອງຢານາງຕໍ່. ຖ້າກິນເອາະໜໍ່ໄມ້ ລ້ຽງນ້ອງແຊບໆ. ມີຫຍັງແມ່ເຖົ້າ? ຮະ? ຊິນອນລະ? ກິນເຂົ້າອີ່ມລະ? ແມ່ນໃຜປ້ອນມື້ນີ້ນະ? ໃຜປ້ອນເຈົ້າ? ແມ່ນໃຜມາແຕ່ຫຼັກ 52 ນະ? ຊື່ຫຍັງ? ອ່ອນຫຍັງ? ອ່ອນແກ້ວ. ແນ່ ຈົ່ມຫາລາວຢູ່ ລາວບໍ່ຈື່ຊື່ລາວ. ລາວມາໄດ້ສາມສີ່ມື້ແລ້ວ ລາວມາເບິ່ງເຈົ້ານະ ຢູ່ທິດໜຶ່ງ.